ອບໜ້າຈອກ ອອບໜ້າຈອກກັບໄກ່ແພງ. ສຸກສະບາຍດີເນາະ ທ່ານຜູ້ເບິ່ງເນາະ ທ່ານຜູ້ຊົມທັງຫຼາຍ. ມື້ນີ້ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍ ບ່າວນາຍາເນາະ ມື້ນີ້ເນາະ ບ່າວນາຍາ. ມື້ນີ້ກິນຂົ້ວໜໍ່ກັບໄຂ່ແຜ່ນ ຈືນໄຂ່ແຜ່ນເນາະ ກັບເຂົ້າໜຽວຮ້ອນໆໃນຍາມສວຍ. ໂອເຄເນາະ ມື້ນີ້ຢູ່ຫ້ອງຄືເກົ່າ ມື້ນີ້ຢູ່ຫ້ອງຄືເກົ່າມື້ນີ້. ໂອເຄ ເລີ່ມກິນເລີຍເນາະ. ເຮົາກໍບໍ່ຕ້ອງອີ່ຫຍັງມາກມາຍເນາະ ກັອບປີ້ ພີ່ຈາພາຊິມມາແລ້ວ ແມ່ນບໍ່ລະ? ໄຂ່ແຜ່ນນີ້ເປັນໄຂ່ແຜ່ນເມືອງລະບາກເນາະ. ກິນຜູ້ດຽວຄືເກົ່າເນາະ ມື້ນີ້ເນາະ ກິນຜູ້ດຽວຄືເກົ່າ. ໄຂ່ແຜ່ນ. ພາສາລື ພາສາທ້ອງຖິ່ນເພິ່ນວ່າ ອອບໜ້າຈອກ ອອບໜ້າຈອກກັບໄກ່ແຜ່ນ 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 ໄກ່ແຜ່ນ ໄກ່ແຜ່ນເມືອງລຳບາກ. ກັບເຂົ້າໜຽວຮ້ອນໆເນາະ. ທຳມະດາຢູ່ຜູ້ດຽວເນາະ ຢູ່ຜູ້ດຽວກິນຜູ້ດຽວ. ກໍຫາເຂົ້າກັນຢູ່ເນາະ. ອັນນີ້ກໍເອົາມາແຕ່ບ້ານເນາະ ອັນນີ້ກໍເອົາມາແຕ່ບ້ານເຊັ່ນດຽວກັນ. ກິນໄຂ່ແຜ່ນນີ້ຄັນຂາດນ້ຳບໍ່ໄດ້ ຄໍແຫ້ງເນາະ ຄໍແຫ້ງເນາະ. ຂໍອະໄພເນາະ. ໂອເຄເນາະ ສຳລັບຄລິບນີ້ກໍພຽງສ່ຳນີ້ເນາະ ດຽວຄລິບໜ້າເນາະ ຫຼືຄລິບໜ້າກໍຂໍໃຫ້ທ່ານຈົ່ງຕິດຕາມ ແລ້ວກໍຖ້າລຸ້ນນຳກັນວ່າຄລິບໜ້າຊິມີຫຍັງໜ້າປະທັບໃຈ ໜ້າກິນນະ. ໂອເຄ ມື້ນີ້ໄປກ່ອນ ສະບາຍດີ.